ສະບາຍດີ, ມື້ນີ້ຂ້ອຍມີເລື່ອງຊິມາເລົ່າໃຫ້ຟັງ. ຕັ້ງແຕ່ມາຕົກຢູ່ອາເມລິກາໃໝ່ໆ ປີ 1981 ຂ້ອຍມາຕົກຢູ່ອັນເມືອງແອວຈິນ ອິລິນອຍ. ມີສະປອນເຊີຄົນລາວ ເພິ່ນໄປຮັບຢູ່ເດີ່ນຍົນ ມື້ລົງຍົນມາທຳອິດຕົກອາເມລິກາ. ເພິ່ນພາຊິຂັບລົດກັບມາເມືອງແອວຈິນ ກໍເລີຍຜ່ານທົ່ງໄຮ່ທົ່ງນາ ທົ່ງສາລີ ທົ່ງເຂົ້າເບລສ ຈົນຊົ່ວຫູຊົ່ວຕາເປັນຊົ່ວໂມງ ຊົ່ວໂມງກໍບໍ່ຮອດຈັກເທື່ອ. ຂ້ອຍກໍເລີຍມານັ່ງຄິດວ່າ ເອົ້າ ອາເມລິກາມັນຄືເປັນຈັ່ງຊີ້ ມັນຄືອັນບໍ່ມີເຮືອນບໍ່ມີຊານ ມີແຕ່ທົ່ງໄຮ່ທົ່ງນາຈັ່ງຊີ້. ຂ້ອຍກໍຢາກຫົວເຈົ້າຂອງຢູ່ຫຍັງວ່າ. ພໍດີເພິ່ນພາມາຊົ່ວໂມງປາຍ ມາເຖິງເມືອງແອວຈິນ ອິລິນອຍ ກໍເລີຍເຫັນຕຶກເຫັນຫ້າງ ເຫັນຖະໜົນຫົນທາງ ເຫັນເຮືອນເຫັນຊານ. ໂອ້ ກໍດີໃຈມາໜ້ອຍໜຶ່ງ ກໍວ່າຂ້ອຍຢາກຫົວເຈົ້າຂອງເອງຫຍັງວ່າ. ພໍດີຢູ່ຫັ້ນໄດ້ 3 ເດືອນ ເພິ່ນກໍໄປຝາກໄວ້ນຳບ້ານຄົນລາວ. ອັນຄອບຄົວຄົນລາວເພິ່ນກໍດີໆ ເພິ່ນໃຫ້ຢູ່ນຳ ບໍ່ໄດ້ເອົາເງິນນຳພໍດອນ ເພາະວ່າເຮົາກໍບໍ່ມີເງິນໃຫ້ເພິ່ນນະ. ຢູ່ 3 ເດືອນແລ້ວ ຂ້ອຍໄປຊອກວຽກກໍບໍ່ໄດ້ ກໍເລີຍມີໝູ່ຢູ່ເທັກຊັສ ບອກວ່າຢູ່ເທັກຊັສມີງານຫຼາຍ ກ່ຽວກັບຮ້ານອາຫານໄທອີ່ຫຍັງນະ ເຂົາໂອເປັນນິງຫຼາຍ. ກໍເລີຍຂໍຢືມເງິນໝູ່ 120 ດອນ ຊື້ປີ້ຍົນໄປຮິວສຕັນ ເທັກຊັສ ແລ້ວກໍເລີຍໄດ້ທຳງານຢູ່ເທັກຊັສ ເຮັດຮ້ານອາຫານໄທ. ອັນເດືອນໜຶ່ງເພິ່ນໃຫ້ອັນ 600 ໂດລາ ກໍດີໃຈແລ້ວວ່າ ໂອ້ ມີເງິນໂດລາທຳອິດທີ່ວ່າຕົວເອງທຳງານໄດ້ນະ ກໍເກັບໄວ້ລະ. ພໍດີຢູ່ໄດ້ 6 ເດືອນ ພໍ່ແມ່ມາຕົກຢູ່ຄາລິຟໍເນຍ ເພິ່ນມາຈາກສູນຟີລິບປິນນະນະ ມາຕົກຢູ່ແຊນດີເອໂກ ຄາລິຟໍເນຍ ແລ້ວເພິ່ນກໍເລີຍໂທຫາວ່າ ໃຫ້ຍ້າຍມາຫາພໍ່ແມ່ຊະ ເຈົ້າຢູ່ພຸ້ນກໍຢູ່ຄົນດຽວ ບໍ່ມີພີ່ມີນ້ອງຫຍັງ. ຂ້ອຍກໍເລີຍຍ້າຍມາຫາເພິ່ນຢູ່ຄາລິຟໍເນຍ ແລ້ວກໍໄປເຂົ້າຮຽນພາສາອັງກິດໄດ້ 2-3 ເດືອນນີ້ແຫຼະ ໄດ້ພໍອ່ານໄດ້ຂຽນເປັນ ແລ້ວກໍໄປຮຽນອັນສາຍອາຊີບ. ຕອນນັ້ນຄົນລາວມັກຮຽນສາຍອາຊີບແບບເອເລັກໂທຣນິກນະ ມັນຫາງານງ່າຍເດ້. ຂ້ອຍຮຽນເອເລັກໂທຣນິກໄດ້ຈົບ ໄດ້ໃບປະກາດ ແລ້ວກໍໄປຊອກເຮັດວຽກ. ງານທຳອິດຂ້ອຍແມ່ນໄດ້ອັນຊົ່ວໂມງໜຶ່ງ 3 ດອນ 35 ກໍດີໃຈລະວ່າໄດ້ຫຼາຍລະຕອນນັ້ນ. ສະໄໝນັ້ນເຮົາກໍມາໃໝ່ເດ້ເນາະ ໄດ້ສ່ຳນັ້ນກໍພູມໃຈລະ. ກໍເຮັດວຽກເອເລັກໂທຣນິກອາເຊັມບລີມາເລີຍຈົນເຖົ້າທຸກວັນນີ້ແຫຼະ. ຊີວິດກໍຜ່ານມາກໍເປັນຈັ່ງຊີ້ແຫຼະ ເລົ່າສູ່ຟັງກໍບໍ່ໄດ້ສະບາຍເນາະ ຊົ່ວຊິຫາເງິນໄດ້ມາລ້ຽງຄອບລ້ຽງຄົວ ລ້ຽງລູກລ້ຽງເຕົ້າຈົນໃຫຍ່. ດຽວນີ້ເຂົາກໍໃຫຍ່ແລ້ວ ເຂົາກໍກຸ້ມເຂົາແລ້ວ ເຂົາຍ້າຍອອກໄປແລ້ວ ຂ້ອຍກໍສະບາຍ ຂ້ອຍກໍກິນບຳນານແລ້ວ. ຢູ່ບ້ານກໍມາເຮັດຮົ້ວເຮັດສວນນີ້ແຫຼະ ພໍບໍ່ເຫງົາ ພໍໄດ້ກິນແດ່ ບໍ່ໄດ້ຊື້. ກໍມີເທົ່ານີ້ແຫຼະ ມາເລົ່າສູ່ກັນຟັງ ຊີວິດຜ່ານມາ ມັນບໍ່ໄດ້ໂລຍດ້ວຍກີບກຸຫຼາບຄືເພິ່ນເວົ້າເນາະ ຕ້ອງບຸກບືນ ຕ້ອງທຳງານຫັ້ນນະ. ໂອເຄ ກໍບໍ່ມີຫຍັງມາເລົ່າສູ່ກັນຟັງ ກໍຊີວິດຜ່ານມາກໍເປັນຈັ່ງຊັ້ນແຫຼະ. ຂອບໃຈເດີທີ່ເຂົ້າມາເບິ່ງ ບາຍ.